ະຊວງການຕ່າງປະເທດຈັດພິທີມອບຮັບໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງໜັກແໜ້ນປະຈຳປີ 2025. ໃນຕອນເຊົ້າຂອງວັນທີ 6 ມີນາ 2026 ທີ່ກະຊວງການຕ່າງປະເທດໄດ້ຈັດພິທີມອບຮັບໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງໜັກແໜ້ນປະຈຳປີ 2025 ໃຫ້ແກ່ບັນດາໜ່ວຍພັກທີ່ຂຶ້ນກັບອົງຄະນະພັກກະຊວງການຕ່າງປະເທດ ພາຍໃຕ້ການເປັນປະທານຂອງສະຫາຍ ທອງສະຫວັນ ພົມວິຫານ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກກະຊວງ, ລັດຖະມົນຕີກະຊວງການຕ່າງປະເທດ, ມີບັນດາສະຫາຍຄະນະພັກ, ຄະນະນຳກະຊວງ, ຄະນະໜ່ວຍພັກ, ຄະນະກົມ, ສະມາຊິກພັກ ແລະ ພະນັກງານລັດຖະກອນເຂົ້າຮ່ວມ. ສະຫາຍ ວັນດີ ບຸດສະດີ ກຳມະການປະຈຳພັກກະຊວງ, ຫົວໜ້າກົມຈັດຕັ້ງກະຊວງການຕ່າງປະເທດ ໄດ້ຜ່ານບົດສະຫຼຸບຜົນງານການຕີລາຄາວຽກງານກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນປະຈຳປີ 2025 ແລະ ທິດທາງແຜນການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນປະຈຳປີ 2026 ໂດຍໄດ້ຍົກໃຫ້ເຫັນຄວາມຮັບຜິດຊອບສູງຂອງບັນດາໜ່ວຍພັກ ແລະ ສະມາຊິກພັກໃນການປະຕິບັດບັນດາຄາດໝາຍສູ້ຊົນ ໃນມະຕິຂອງກອງປະຊຸມໃຫຍ່ຜູ້ແທນອົງຄະນະພັກກະຊວງການຕ່າງປະເທດຄັ້ງທີ 5. ພ້ອມດຽວກັນກໍໄດ້ຍົກໃຫ້ເຫັນດ້ານຄົງຄ້າງທີ່ບັນດາໜ່ວຍພັກຈະຕ້ອງໄດ້ເອົາໃຈໃສ່ແກ້ໄຂ ແລະ ປັບປຸງໃຫ້ດີຂຶ້ນກວ່າເກົ່າໃນຕໍ່ໜ້າ. ການຮັບຮອງໜ່ວຍພັກປອດໃສເຂັ້ມແຂງໜັກແໜ້ນໃນຄັ້ງນີ້ ແມ່ນໄດ້ຜ່ານການກວດກາປະເມີນຂອງຄະນະພັກກະຊວງການຕ່າງປະເທດໃນຈຳນວນ 52 ໜ່ວຍພັກ, ໂດຍໄດ້ຜ່ານການປະເມີນຮັບຮອງຈຳນວນ 43 ໜ່ວຍພັກ ແລະ ໃນນີ້ແມ່ນໄດ້ປະເມີນສະມາຊິກພັກຈຳນວນ 771 ສະຫາຍ, ເປັນຍິງ 233 ສະຫາຍ, ໄດ້ຮັບຮອງເປັນສະມາຊິກປອດໃສເຂັ້ມແຂງໜັກແໜ້ນຈຳນວນ 771 ສະຫາຍ, ເປັນຍິງ 233 ສະຫາຍ. ໃນພິທີ ສະຫາຍ ທອງສະຫວັນ ພົມວິຫານ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກກະຊວງ, ລັດຖະມົນຕີກະຊວງການຕ່າງປະເທດ ໃຫ້ກຽດມອບໃບຢັ້ງຢືນ ແລະ ໂອ້ລົມ ເພື່ອໃຫ້ທິດຊີ້ນຳໃນການຈັດຕັ້ງປະຕິບັດໃນຕໍ່ໜ້າ, ໂດຍໄດ້ສະແດງຄວາມຊົມເຊີຍ ແລະ ຕີລາຄາສູງຕໍ່ຄວາມເອົາໃຈໃສ່ຂອງບັນດາສະຫາຍຄະນະໜ່ວຍພັກ ແລະ ສະມາຊິກພັກພະນັກງານ ທີ່ໄດ້ບຸກບືນ ແລະ ຍາດມາໄດ້ນາມມະຍົດໜ່ວຍພັກປອດໃສເຂັ້ມແຂງໜັກແໜ້ນ. ພ້ອມດຽວກັນກໍໄດ້ຍົກໃຫ້ເຫັນເຖິງຄວາມໝາຍ, ຄວາມສຳຄັນຂອງວຽກງານການປັບປຸງກໍ່ສ້າງຮາກຖານພັກໃຫ້ມີຄວາມປອດໃສເຂັ້ມແຂງໜັກແໜ້ນ ໃນເງື່ອນໄຂສະພາບແວດລ້ອມພາກພື້ນ ແລະ ສາກົນທີ່ຍັງມີຄວາມທ້າທາຍ, ເຊິ່ງແມ່ນຄວາມຮຽກຮ້ອງຕ້ອງການທີ່ຈຳເປັນຢ່າງພາວະວິໄສໃນການຄົງຕົວ ແລະ ຂະຫຍາຍຕົວຂອງພັກ ໃນການນຳພາຊີ້ນຳໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ແມ່ນໜ້າທີ່ ແລະ ຄວາມຮັບຜິດຊອບໂດຍກົງຂອງຄະນະພັກທຸກຂັ້ນ ແລະ ສະມາຊິກພັກພະນັກງານທຸກຄົນ ທີ່ຈະຕ້ອງໄດ້ຮ່ວມແຮງຮ່ວມໃຈກັນສຸມໃສ່ປະຕິບັດໜ້າທີ່ຢ່າງມີຄວາມຮັບຜິດຊອບສູງ.